ສຸກສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ກໍເປັນແລງຂອງວັນຄານ ຕອນແລງຂອງວັນຄານ ມັນຮ້ອນແຮງພີ່ນ້ອງເອີຍ. ມານັ່ງຊົມເບ້ຍໝອກເບ້ຍໄມ້ທີ່ເຮົາກ້າໄວ້ ມີກົກລຳໝອກລຳໄຍ ມີກົກຂາມຫວານ ເຂຍບັກໝີ່ ບໍ່ຈັກໄດ້ເຮັດພີ່ນ້ອງເອີຍ. ຮ້ອນແຮງອີ່ຫຼີ ບ້ານເມືອງເອີຍ. ເບ້ຍຜັກຄະກ້າໄວ້ ຫາກະແຕກຕິ່ງພີ່ນ້ອງ ເດ້ ກຳລັງງາມໆເລີຍ. ໂຕນີ້ກໍງາມໆ ເປັນຫວດແລ້ວນີ້ ໃກ້ຊິເອົາລົງດິນແລ້ວພີ່ນ້ອງເອີຍ. ພໍໄດ້ປູກໄດ້ສາມສີ່ຕົ້ນຜັກຄະເຮົາ ສີ່ທັງໂຕນີ້ກຳລັງງາມຂຽວ. ອັນນີ້ຈະເປັນເບ້ຍຜັກຄະເດີພີ່ນ້ອງ. ອັນນີ້ກໍບັກພ້າວນ້ອຍ ນ້ຳຫອມ ກຳລັງແຕກຍອດນະ ງາມໆເລີຍນີ້. ອັນນີ້ກໍຈະເປັນກົກບັກຂາມຫວານພີ່ນ້ອງເອີຍ ກຳລັງງາມ. ອັນນີ້ເປັນບັກລຳໄຍ ເປັນລຳໄຍໜັງເດີພີ່ນ້ອງເດີ. ລຳໄຍທີ່ວ່າເຮົາຊື້ມາກິນ ເຮົາຈະຈາດໄວ້ ຈາດໃນໄວ້ ງາມໆເລີຍນີ້ ບັກຂາມຫວານ.